ສະບາຍດີພີ່ນ້ອງ ພີ່ນ້ອງປ້ອງປາຍ ທຸກໝ່ອງທຸກບ່ອນ ສູ່ຜູ້ສູ່ຄົນ ພີ່ນ້ອງໃກ້ໆ ໄທລາວ ມາເບິ່ງມາຊົມນຳກັນເດີພີ່ນ້ອງເດີ. ມື້ນີ້ກໍມາເບິ່ງບັນຍາກາດລ້ຽງຄວາຍຍາມມື້ແລງ ລ້ຽງຄວາຍເລາະຄັນໄຮ່ໄຕ່ຄັນນາຄືເກົ່າ ວິຖີຊີວິດຊາວໄຮ່ຊາວນາ ລ້ຽງຄວາຍ. ຄວາຍກະໄດ້ພັກໄດ້ຜ່ອນ ບໍ່ໄດ້ເອົາແກ່ຄາດແກ່ໄຖຄືແຕ່ກີ້. ພາເພິ່ນກິນຫຍ້າ ໄຕ່ຄັນນາຢູ່ນີ້. ບັນຍາກາດທົ່ງໄຮ່ທົ່ງນາຍາມມື້ແລງ ເຂົ້າກໍກຳລັງຢາກຂຽວແດ່ ຝົນກໍບໍ່ຕົກ. ຢ່າກິນເຄື່ອງປູກຂອງພໍ່ເດີ ເດີ ເດີ ເດີ. ໝາກຖົ່ວນະ ໝາກຖົ່ວແລ້ວກໍໝາກບວບ. ຕອນນີ້ກໍຄຶດຮອດລູກ ຊິໂງ່ໂຄ້ງຕ່າວກັບແລ້ວໄດ໋ບັດນີ້. ຕ່າວກັບກໍຕ່າວກັບ. ອັນນັ້ນກໍແມ່ນດອກກະຈຽວເດີ ຢ່າກິນດອກກະຈຽວພໍ່ເດີ. ອັນນັ້ນກໍເທພາບໍ່ແມ່ນຫຍັງ ເຮັດສັງ ໝາກດິນໄມ້. ໝາກດິນໄມ້ ພາສາລາວ. ຄລິບກ່ອນໆ ມີແຕ່ຄລິບງົວ ວັນນີ້ເລີ່ມມີຄວາຍແລ້ວນະ. ເປັນຊາວນາຕ້ອງມີຄວາຍ ມີຄວາຍ ມີໄຖ ມີແອກ. ໄປວ່ານັ້ນກັບ ໄປວ່ານັ້ນກັບ ລູກຮ້ອງຫາກັບ ລູກຂັງໄວ້ຢູ່ພຸ້ນ ຢູ່ຄອກ. ແຊບໆ ຫຍ້າອ່ອນໆ ຫຍ້າກວບໆ. ໄປຕຳຕົ້ນໝາກຫຸ່ງພໍ່ອີກແລ້ວ. ເອີຍ ໝາກຫຸ່ງ ໝາກຫຸ່ງຊິລົ້ມ ໝາກຫຸ່ງຊິລົ້ມ ໝາກລະກໍນະ. ຢ່າໄປອີງແມ້. ກັດເຂົ້າໄດ້ ເຈົ້າດື້ໄປກັດເຂົ້າລະບໍ່ໄດ້ ໃສ່ລະບຽບໄດ້ ຄັນກັດເຂົ້າຖືກໂທດ ຜູກໄວ້. ອ້າວ ສ່ຳນີ້ເນາະພີ່ນ້ອງເນາະ ຂໍມົກຂອບໃຈເດີພີ່ນ້ອງເດີ ທີ່ເຂົ້າເບິ່ງເຂົ້າຊົມເປັນກຳລັງອົກກຳລັງໃຈ. ສຳລັບຄລິບນີ້ຈົບໄວ້ສ່ຳນີ້ ຊິເອົາເພິ່ນໄປຫາລູກແລ້ວບັດນີ້ ເຂົ້າບ່ອນນອນ. ພໍ້ກັນຄລິບໜ້າເດີພີ່ນ້ອງເດີ ບາຍບາຍເດີ ຝາກກົດຊັບກົດໄລຄືເກົ່າ.